ເອົາໄປຕ້ອນອ້າຍພອນ. ເບິ່ງແດ່ທຸກຄົນ ສະບາຍດີ. ມະຂາມມີແຕ່ມະຂາມໃຫຍ່ໆ ເບິ່ງມະຂາມໃຫຍ່ໆເດ້ພຸ້ນ ເຕັມ ມະຂາມໂຄ້ງ. ນີ້ ມີແຕ່ໝາກສວຍໆນີ້ນະທຸກຄົນ. ຫວານ ຄ້າຍຄືມະຂາມທີ່ເຂົາຂາຍຮະ. ແມ່ນເດ້. ຫວານ ຫວານບໍ່? ເບິ່ງນີ້ ເນື້ອມັນນີ້ ເນື້ອເຕັມ. ເນື້ອຫຼາຍທຸກຄົນ. ໄປບ່າຍເຂົ້າ ຮະ? ໃຫ້ຂ້ອຍລວຍເດ້ເພິ່ນ. ໂອ້ໂຫ ວິເລິກແທ້. ອ້າວ ລວຍ ລວຍ ເລືອກເຂົ້າໄປກັນ ຄົນລວຍ. ນີ້ກໍບ່າວນົງປຶບ ເຂົ້າບ່າວນົງປຶບແລ້ວ ສົມມຸດວ່າຄລິກເຂົ້າຄລິບນີ້ເນາະ ເບິ່ງວິດີໂອ ສົມມຸດວ່າ ເດີ ເບິ່ງວິດີໂອນະ. ອັນນີ້ເນັດຊ້າແດ່ ມັນກໍເລີຍບໍ່ຂຶ້ນຕົວນີ້. ໂອ້ ຖ້າເນັດໄວນີ້ຄືມັນຂຶ້ນແລ້ວບັດນີ້ເນາະ. ແມ່ນ ນີ້ເດ້ ເດ້ ນີ້ໆ ແລ້ວເຮົາກໍກົດນີ້ໆໄປພີ່ນ້ອງ ກົດເພີ່ມເຕີມ ເພີ່ມເຕີມປຶບ ໂອ້ ເລື່ອນລົງມາ ເພີ່ມເຕີມອີກ ນີ້ ຕິດຕໍ່ ນີ້ເດ້ພີ່ນ້ອງ ນີ້ໆ ໂອ້ ຕົວສີຂຽວໆນ້ອຍໆເນາະ. ແມ່ນ ນີ້ທີ່ມັນຂຽນວ່າເຟສບຸກ ກົດເຂົ້າປັບ ມັນກໍຈະລິງໄປເລີຍ. ແມ່ນ ອັນນີ້ຄືເປັນອັນນັ້ນເລີຍກໍ ເມວບໍ່? ມັນເປັນລິງຂອງເຟສບຸກ ລິງຂອງເຟສບຸກ. ຫັ້ນເດ້ ມັນກໍຈະຂຶ້ນມານີ້ເລີຍທຸກຄົນ ນີ້ເຫັນບໍ່? ຂຶ້ນ ເພາະວ່າຢູ່ໄທ ຢູ່ລາວ ຢູ່ຕ່າງປະເທດກໍແບບນີ້ຄືກັນໝົດເດີພີ່ນ້ອງ. ນີ້ແຫຼະວິຖີຊີວິດບ່າວນົງກະບໍ່ມີຫຍັງຫຼາຍ ມີແຕ່ແຊຂອງຜູ້ອື່ນ ໂດຍ ກັບອະດີດເຈົ້າຂອງ ປະມານນີ້ເນາະ. ຈະໄດ້ເຫັນອັນເຮົາໄປເນາະ ຄັນຜູ້ໃດຢາກເຫັນກໍເຮົາໄປເພີ່ມເຕີມ ແລ້ວກໍເຮົາໄປທາງດ້ານລຸ່ມອີກເນາະ. ສ່ວນຫຼາຍພໍ່ແມ່ພີ່ນ້ອງບໍ່ໄດ້ຄ່ອຍກົດຕົວນີ້ເນາະ. ສ່ວນຫຼາຍເພິ່ນຢາກເບິ່ງແຕ່ໃນອັນນັ້ນ ສົມມຸດເພິ່ນເບິ່ງແບບນີ້ກໍເບິ່ງຂໍ້ຄວາມອັນນີ້ນະ ເບິ່ງແຕ່ຊ່ວງມັນເປັນໄຮໄລຫັ້ນນະ. ໂອ້. ສະບາຍດີຕອນເຊົ້າເດີພີ່ນ້ອງ ສະຫວັດດີ FC ປະເທດໄທນຳ. ມື້ນີ້ກະມື້ວານນີ້ເນາະ ວານນີ້ເປັນວັນທີຫຍັງກໍ ວັນທີ 5 ເນາະ. ຄລິບນີ້ຈະລົງວັນທີ 6 ວັນທີ 7 ຫຼື ວັນທີ 8 ປະມານນີ້. ພໍດີວ່າ FC ເພິ່ນຖາມມາ ພໍ່ແມ່ພີ່ນ້ອງ ຖາມມາວ່າ ອັນ ບ່າວບ້າງວ່າຊັ້ນ ຖາມບ່າວນົງໃຫ້ແດ່ວ່າ ເປັນຫຍັງຄືຄົ້ນຫາເຟສເພິ່ນບໍ່ເຫັນນະ ເຟສບຸກຂອງບ່າວນົງ ພໍ່ແມ່ພີ່ນ້ອງ ເປັນຫຍັງຄືຄົ້ນຫາບໍ່ເຫັນ ຄົ້ນຫາໜ້າເຟສບໍ່ເຫັນ ຫຼືວ່າເພິ່ນລັອກໂປຣໄຟລ໌ ລັອກ FC ໄວ້ບໍ່ເນາະ. ບ່າວບ້າງຈະໄປຖາມເພິ່ນນຳກັນມື້ນີ້ເນາະ. ໄປ ເຮືອນກະໃກ້ໆກັນນີ້ແຫຼະ ແລ້ວກະຊິໄປຫາເພິ່ນ FC ທຸກຄົນ ຝາກຕິດຕາມ ແລ້ວກະກົດໄລກົດແຊໃຫ້ບ່າວບ້າງແດ່ເດີພີ່ນ້ອງເນາະ ເພື່ອເປັນແນວທາງ ແລະ ຄວາມຮູ້ໃຫ້ກັບຫຼາຍໆຄົນທີ່ຕິດຕາມ ຫຼືວ່າຕິດຕໍ່ຢູທູບເບີບໍ່ໄດ້ເນາະ ບໍ່ສາມາດຕິດຕໍ່ເພິ່ນໄດ້ ແລະ ຕິດຕໍ່ທາງໃດແດ່ເນາະ. ໄປເບິ່ງນຳກັນທຸກຄົນ. ໄປທຸກຄົນ ອັນນີ້ຈະເປັນສວນຜັກຂອງເຮົາເດີ ຕົວນີ້ເດີ. ບັນຍາກາດຍາມເຊົ້າເລີຍທຸກຄົນ ມື້ນີ້ ຍາມເຊົ້າ ຍາມເຊົ້າ. ພຸ້ນ ບ່າວນົງເພິ່ນຢູ່ບໍ່ ຫຼືວ່າແນວໃດເນາະ? ພຸ້ນ ໂອ້ ໄດ້ຫຼາຍບໍ່ມະຂາມ? ນ້າບ່າວຂຶ້ນເອງເນາະ. ໄດ້ແລ້ວ ໄດ້ແລ້ວ ໄດ້ໃຈແລ້ວ ນ້າບ່າວໄດ້ແລ້ວ. ເພິ່ນຂຶ້ນເອົາມະຂາມຢູ່ກະເທິງ ຂາມຫວານນີ້. FC ພະມາຖາມວ່າ ຕິດຕໍ່ໄມ່ໄດ້ວ່າຊັ້ນ ຕິດຕໍ່ໜ້າເຟສບຸກໄມ່ໄດ້ ເປັນແນວເລີວະ ເລີຍຢາກມາຖາມວ່າ ອັນ ລັອກໂປຣໄຟລ໌ບໍ່ ຫຼືແນວເລີວ່າຊັ້ນນະ ຫຼືວ່າລັອກ FC ບໍ່ວ່າ ເພິ່ນຄອມເມັນນະ. ຈັກໜ້ອຍເພິ່ນລົງມາຈຶ່ງສອບຖາມກັນ ພໍ່ແມ່ພີ່ນ້ອງ. ພຸ້ນ ຢູ່ກະເທິງພຸ້ນ ເກັບມະຂາມຢູ່ເທິງ. ໄກ່ນ້ອຍທຸກຄົນ ໄກ່ນ້ອຍ ໄກ່ນ້ອຍ. ໂອ້. ເອົາມະຂາມໄປຝາກສາວພອນບໍ່? ໂອ້ຍ ພຸ້ນ ສະເພາະຈະວ່າຫັນຮາວແຕ່ເດິກເນາະ ຂຶ້ນຢູ່ກະເທິງສູງ ເພິ່ນໄປເອົາມະຂາມ ມາວ່າງຊິມາຖາມເພິ່ນ ເພິ່ນເລີຍເອົາມະຂາມໄປຝາກສາວພອນພຸ້ນນະ. ໂອ້ ຖືວ່າຂະຫຍັນຢູ່ນະບ່າວນີ້ກະໄດ້ເນາະ ທຳຄະແນນຂະໜາດເນາະ. ທຳຄະແນນໃຫ້ລົບບໍ່ ຫຼືທຳຄະແນນໃຫ້ເພີ່ມ? ໄປປອບໃຈ ໄປປອບໃຈ ລາງວັນປອບໃຈບໍ່? ເມື່ອວານນີ້ສາລະພາບ ມື້ນີ້ປອບໃຈ. FC ກໍຄອມເມັນວ່າ ບ່າວນົງເວົ້າແນວເລີວ່າຊັ້ນ. ອ້າວ ສະແດງວ່າ FC ເບິ່ງຄລິບມີຈົບແລ້ວ. ແມ່ນຢູ່ FC ຕ້ອງໄປຣີເພລໃໝ່ແລ້ວ. ຕ້ອງດູຄລິບໃຫ້ຈົບນະພີ່ນ້ອງ. ບ່າວນົງສາລະພາບແລ້ວເດ້ມື້ວານນີ້. ຄັນເປັນເດັກນ້ອຍຕິດແດງນີ້ ແຕ່ບໍ່ຮູ້ໃຜຊິ ມັນຈະເປັນຕາຮັກນີ້. ສຸດຍອດ ໜຽວ. ຫວາຍ ຢ່າຢູ່ດຽວແລ້ວໄດ໋. ຫວານຄັກອີ່ຫຼີ. ຕົ້ນນີ້ຫວານບໍ່? ຕົ້ນມັນສຸກຄັກໆ ແຮງຫວານ. ເອີຍ ແມ່ກໍແກະໄວ້ໜຶ່ງ ຫາກມັນເຍອະສົ້ມນະ ກົກນັ້ນມັນມີຫວານຄືກົກນີ້ ຄັນຫວານນີ້ຄັກນະ. ໄກ່ນ້ອຍ. ອັນນີ້ຄືຫ້ອງນ້ຳ ເບິ່ງນີ້ ເຮົາເບິ່ງ ໂອ້ຍ ລັອກກະແຈຢ່າງດີຫ້ອງນ້ຳ. ເຮັດໄຂໄດ້ບໍ່ນີ້? ປຶບ ໂອ້ ຕ້ອງໝູນເດ້ທຸກຄົນ ຄັນໝູນບໍ່ຖືກທາງນີ້ກໍບໍ່ໄຂເດ້ນີ້. ປຶບ ແທນໆໆ ນີ້ ໂອ້ ແສງແດດສ່ອງ ນີ້ ທາງຂ້າງໃນເດີທຸກຄົນ ຣີວິວຫ້ອງນ້ຳບ່າວນົງກັນ. ວັນນີ້ ນີ້ ເພິ່ນຕໍ່ເພີ່ມໃສ່ລຽບຮ້ອຍ ໃສ່ໄລກອນລັອກກຶບກັບ ນີ້ ບໍ່ຢູ່ກໍບໍ່ເຫຼືອແລ້ວນີ້ ເຮົາໄປເນາະ ສົມມຸດວ່າເຮົາມາເນາະ ປວດຖ່າຍແຮງໆນະ ດຶງເຂົ້າມາ ດຶງເຂົ້າມາແລ້ວກໍລັອກແກັບ ແຕ່ວ່າມັນມີອັນຈັບຢູ່ ແຕ່ວ່າບ່າວວ່າງໄມ່ມີມືຈັບຊື່ໆ ເຫັນບໍ່ ດຶງເຂົ້າມາແລ້ວກໍພໍດີເລີຍ. ນີ້ຄືຫ້ອງນ້ຳເພິ່ນ ປຶບ ນີ້ຢູ່ເລີຍ ລັອກໄວ້ຢ່າງດີ ແໜ້ນໜາຖາວອນ. ນີ້ ຊິຕຽມເອົາໄປຕ້ອນສາວພອນ ເອົາໄປຕ້ອນອ້າຍພອນ. ເບິ່ງແດ່ທຸກຄົນ ສະບາຍດີ ມະຂາມມີແຕ່ອັນມະຂາມໃຫຍ່ໆ ເບິ່ງມະຂາມໃຫຍ່ໆເດ້ພຸ້ນ ເຕັມ ມະຂາມໂຄ້ງ ນີ້ ມີແຕ່ໝາກສວຍໆເລີຍນະທຸກຄົນ ຫວານ ຄ້າຍຄືມະຂາມທີ່ເຂົາຂາຍຮະ ແມ່ນຢູ່ ຫວານ ຫວານບໍ່? ເບິ່ງນີ້ ເນື້ອມັນນີ້ ເນື້ອເຕັມ ເນື້ອຫຼາຍທຸກຄົນ ໄປບ່າຍເຂົ້າ ຮະ? ອະລ່ອຍດີ ດຽວອັນໃຫ້ບ່າວນົງເອົາມາໃຫ້ເບິ່ງທຸກຄົນວ່າເຮົາໜ້າເຟສເພິ່ນນະແບບໃດນະ ເພາະວ່າ FC ຄົ້ນຫາແລ້ວມັນບໍ່ເຫັນນະນະ ເພິ່ນກໍເລີຍຢາກເຫັນວ່າຊັ້ນເສຍ ຢາກຕິດຕໍ່ຫາບໍ່ ຫຼືວ່າຈັ່ງໃດນີ້ແຫຼະ ເພິ່ນອາດຈະເບິ່ງການເຄື່ອນໄຫວ ແມ່ນ ຂອງອັນຊີວິດເຮົາເນາະ ແມ່ນໆ ເພາະວ່າເຟສບຸກຄືເຮົາໄດ້ໃຊ້ຕະຫຼອດ ປະຈຳ ແມ່ນ ສ່ວນຫຼາຍຄົນກໍໃຊ້ແຕ່ເຟສບຸກ ແມ່ນ ພວກລາຍກໍສ່ວນໜ້ອຍບໍ່? ລາຍນີ້ເອົາໄວ້ຕິດຕໍ່ຢ່າງດຽວ ໂອ້ ມັນປອດໄພ ລາຍປອດໄພ ແບບເຂົາອັນແຮັກເຂົາອັນນັ້ນບໍ່ໄດ້ ແມ່ນ ໂອ້ ຕົວນີ້ເດີ ພໍ່ແມ່ພີ່ນ້ອງ ເພາະວ່າອັນເພິ່ນຄອມເມັນມາວ່າອັນຕິດຕໍ່ໜ້າເຟສບໍ່ໄດ້ ໂອ້ ຫຼືວ່າລັອກ FC ໄວ້ບໍ່ ປະມານນີ້ ເຮັດບໍ່ເປັນເລີຍ ລັອກບໍ່ເປັນ ແຕ່ວ່າບ່າວນົງກໍເປີດສາທາລະນະຢູ່ ໂອ້ ຄົນຕິດຕາມກໍປະມານ 7000 7000 ບໍ່ໄດ້ຫຼາຍດອກ ໂອ້ ແຕ່ວ່າຢູ່ໃນຢູທູບນີ້ກໍບໍ່ສາມາດລັອກໄດ້ແມ່ນບໍ່? ແມ່ນ ມີແຕ່ເຮົາເອົາຄລິບລົງແລ້ວເພິ່ນເຫັນໂລດ ແມ່ນ ລອງອັນນັ້ນ ອີຫຍັງ ກົດລິງເຂົາເອີ້ນນະ ກົດລິງ ແມ່ນ ກົດເຂົ້າແຖວວິດີໂອ ແລ້ວມັນຊິມີເພີ່ມເຕີມ ແລ້ວກົດລົງ ແລ້ວມັນຊິມີລິງ ລິງຂອງເຟສ ລິງຂອງເຟສ ໂອ້ ເຂົ້າໄປຫັ້ນແລ້ວມັນຊິເຫັນໂລດ ແມ່ນ ອໍ ຖ້າເປັນພາສາໄທກໍຊື່ວ່າບ່າວນົງເນາະ ແມ່ນ ບ່າວນົງ ນີ້ ບ່າວນົງເລີຍ ດຽວອັນຊິໃຫ້ບ່າວນົງເອົາເຟສມາໃຫ້ເບິ່ງກໍໄດ້. ໂດຍ ໂດຍ ໂດຍ. ເພື່ອໃຫ້ FC ໄດ້ ນີ້ຂອງຂ້ອຍ ອັນນັ້ນຂອງເຈົ້າ. ໂອ້ ຫວານບໍ່ແມ່ເຖົ້າ? ຊິມແດ່. ຫວານ ຫວານ ຫວານ. ໂອ້ ນ້ອຍໆເນາະ. ສົ້ມ ຫວານສົ້ມ ໆ. ເບິ່ງແດ່ ຂ້ອຍລວຍເດ້ເພິ່ນ. ໂອ້ ວິເລິກແທ້. ອ້າວ ລວຍ ລວຍ ເລືອກເຂົ້າໄປກັນ. ຄົນລວຍ. ເອີ ສົ້ມໆເນາະ. ສົ້ມໆ. ກົກເລີກໍພໍ່ເຖົ້າວ່າຍັງບໍ່ທັນຫຶ້ນນະ. ຮະ? ກົກນີ້ ນະ ອາລາບະ ຕົວນັ້ນນະ ແກ້ວຕົວໜ້ອຍເດ້ເນາະ. ນີ້ຕົວນີ້. ເບິ່ງ ເຮົາອັນ ຄັນເຮົາບໍ່ໄດ້ໄປໃສຕອນເຊົ້າ ເຮົາຊິມາຂຶ້ນ ມາຂຶ້ນເນາະ ຕົວນີ້ເນາະ. ເພາະວ່າອັນ ອ້າຍເຮົາອັນ ບໍ່ຮູ້ວ່າເພິ່ນຊິຕອບຕອນໃດນະ. ຄົນກັບຕົວນີ້ນັ້ນ. ປົນລະຂາຍບໍ່? ເອີ ຊິໄປຂາຍມະແລງນີ້. ເອົ້າ ດອງມື້ແລງນີ້ເນາະ. ມະແລງນີ້ແຫຼະ ດອງນັ້ນ ແລ້ວຊິໄປຂາຍມະແລງ. ເອົາດອງແມ່ໄປນີ້ຢູ່. ນຳມາເລົ່າເລີຍເດ້. ດອງແມ່ຕຸ້ຍ ບ້ານສະລິ ບ້ານແມ່ເຖົ້າ. ດຽວມາເບິ່ງນຳກັນທຸກຄົນ. ນີ້ ທຳອິດເຮົາກໍເຮົາໜ້າເຟສແມ່ນບໍ່? ແມ່ນ ໜ້າເຟສ. ນີ້ເດ້ ພໍ່ແມ່ພີ່ນ້ອງ ບ່າວນົງເນາະ ທາງໄທກະນົງ. ຂຽນວ່ານົງຊື່ໆກໍຂຶ້ນແລ້ວແມ່ນບໍ່? ຈັ່ງວ່າ ແຕ່ດີທີ່ສຸດຂຽນບ່າວ. ອໍ ບ່າວ ແລ້ວກະເວັ້ນວັກນົງ. ໂອ້ ເພາະວ່າມັນເປັນ ອັນນີ້ມັນເປັນເຟສບຸກ ເປັນເຟສບຸກແລ້ວໄປເປີດໂໝດມືອາຊີບ ມັນກໍເລີຍໃຫ້ໄລຍະວ່າງ. ແຕ່ວ່າສາມາດສົ່ງຂໍ້ຄວາມຫາໄດ້ບໍ່? ໄດ້ ກະເຫັນເຂົາສົ່ງຢູ່. ເອີ ເຮົາຊິສາມຈຸດ ມັນໜ້າຈະໄປເຮົາບ່ອນອັນຂອງອັນແບບຜູ້ອື່ນເນາະ. ໜ້າຈະແມ່ນ. ອັນນີ້ແບບມຸມມອງຂອງພໍ່ແມ່ພີ່ນ້ອງເບິ່ງກະຊິ ນີ້ເດ້ ມັນຊິມີ ໂອ້ ເຫັນເປັນໜ້າຕາແບບນີ້. ແມ່ນ ຂໍ້ຄວາມ ແລ້ວກະຕິດຕາມ. ໂອ້ ນີ້ເດີ ພໍ່ແມ່ພີ່ນ້ອງ ຖ້າໄປເຮົາຢູ່ຢູທູບເດ້ ເອົາ ສົມມຸດວ່າເພິ່ນເຍາະ ເຫັນຢູ່ຢູທູບມັນ ຄັນໃນຢູທູບ ເຮົາຢູທູບເລີຍກໍໄດ້ ໃນຢູທູບນະ. ນັ້ນ ເຫັນຂຶ້ນໂລດນີ້. ນີ້ກໍບ່າວນົງປຶບ ເຂົ້າບ່າວນົງປຶບແລ້ວ ສົມມຸດວ່າຄລິກເຂົ້າຄລິບນີ້ເນາະ ເບິ່ງວິດີໂອ ສົມມຸດວ່າ ເດີ ເບິ່ງວິດີໂອນະ. ອັນນີ້ເນັດຊ້າແດ່ ມັນກໍເລີຍບໍ່ຂຶ້ນຕົວນີ້. ໂອ້ ຖ້າເນັດໄວນີ້ຄືມັນຂຶ້ນແລ້ວບັດນີ້ເນາະ. ແມ່ນ ນີ້ເດ້ ເດ້ ນີ້ໆ ແລ້ວເຮົາກໍກົດນີ້ ນີ້ໄປພີ່ນ້ອງ ກົດເພີ່ມເຕີມ ເພີ່ມເຕີມປຶບ ໂອ້ ເລື່ອນລົງມາ ເພີ່ມເຕີມອີກ ນີ້ ຕິດຕໍ່ ນີ້ເດ້ ພີ່ນ້ອງ ນີ້ໆ ໂອ້ ຕົວສີຂຽວໆນ້ອຍໆເນາະ. ແມ່ນ ນີ້ ທີ່ມັນຂຽນວ່າເຟສບຸກ ກົດເຂົ້າປັບ ມັນກໍຈະລິງໄປເລີຍ. ແມ່ນ ອັນນີ້ຄືເປັນອັນນັ້ນເລີຍກໍ ເມວບໍ່? ມັນເປັນລິງຂອງຢູ່ ອັນລິງຂອງເຟສບຸກ ລິງຂອງເຟສບຸກ. ຫັ້ນເດ້ ມັນກໍຈະຂຶ້ນມານີ້ເລີຍທຸກຄົນ ນີ້ເຫັນບໍ່? ຂຶ້ນ ເພາະວ່າຢູ່ໄທ ຢູ່ລາວ ຢູ່ຕ່າງປະເທດກໍແບບນີ້ຄືກັນໝົດເດີພີ່ນ້ອງ. ນີ້ແຫຼະວິຖີຊີວິດບ່າວນົງກະບໍ່ມີຫຍັງຫຼາຍ ມີແຕ່ແຊຂອງຜູ້ອື່ນ ໂດຍ ກັບອະດີດເຈົ້າຂອງ ປະມານນີ້ເນາະ. ຈະໄດ້ເຫັນອັນເຮົາໄປເນາະ ຄັນຜູ້ໃດຢາກເຫັນກໍເຮົາໄປເພີ່ມເຕີມ ແລ້ວກໍເຮົາໄປທາງດ້ານລຸ່ມອີກເນາະ. ສ່ວນຫຼາຍພໍ່ແມ່ພີ່ນ້ອງບໍ່ໄດ້ຄ່ອຍກົດຕົວນີ້ເນາະ. ສ່ວນຫຼາຍເພິ່ນຢາກເບິ່ງແຕ່ໃນອັນນັ້ນ ສົມມຸດເພິ່ນເບິ່ງແບບນີ້ກໍເບິ່ງຂໍ້ຄວາມອັນນີ້ນະ ເບິ່ງແຕ່ຊ່ວງມັນເປັນໄຮໄລຫັ້ນນະ. ໂອ້ ທີ່ເຮົາ ຊ່ວງທີ່ເຮົາຂັ້ນ ເພິ່ນກໍເລີຍຄົ້ນຫາ. ບ່າວນົງລືມພິມບ່າວ ແລ້ວກໍເວັ້ນວັກນົງ ແຕ່ເພິ່ນອາດຈະພິມບ່າວນົງເລີຍ. ໂອ້ ມັນກໍເລີຍ ມັນກໍໜ້າຈະບໍ່ເຫັນເນາະ. ແມ່ນ ໂອ້ ເດ້ໆ ພໍ່ແມ່ພີ່ນ້ອງເດີ ເຮົາຕົວນີ້ເລີຍ ຖ້າຢາກແອັດລາຍ ຫຼືວ່າອີ່ຫຍັງກະນີ້ເລີຍເນາະ ຕາມນີ້ເລີຍ. ສະແດງວ່າຕ້ອງເອົາຕົວນີ້ເອົາຂຶ້ນໄວ້ເທິງ. ແມ່ນ ເພາະວ່າຕົວນີ້ມັນບໍ່ເຫັນ ເພິ່ນວ່າເພິ່ນມີເຫັນວ່າຊັ້ນນະ. ເອົ້າ ກະຕາມນີ້ ໂອເຄ ພໍ່ແມ່ພີ່ນ້ອງ ໂອເຄເດີເນາະ ເຂົ້າໄປຕິດຕາມ ແລ້ວກະເຂົ້າໄປຮັບຊົມເບິ່ງເນາະ ວ່າເປັນຈັ່ງໃດຫັ້ນນະ. ໂດຍ ຖ້າວ່າບໍ່ໄດ້ກໍຈັ່ງມາບອກອີກເທື່ອໜຶ່ງ ແລ້ວກໍຈັ່ງຊິບອກແບບ ສາມາດຕິດຕໍ່ຜ່ານເພິ່ນໄດ້. ແມ່ນ ແລ້ວເຮົາຈະແຊອັນເຟສບຸກຂອງເພິ່ນເຮີອີກເທື່ອໜຶ່ງນະ. ຄັນສົມມຸດບໍ່ເຫັນເຟສເພິ່ນນະນະ. ເອົາ ປະມານນີ້ ພໍ່ແມ່ພີ່ນ້ອງ. ມື້ນີ້ເດ້ ບ່າວນົງໄປທາງເລີມື້ນີ້? ຫາສາວພອນຄືກັນ ເພິ່ນວ່າ ໄປເອົາມະຂາມໄປປອບໃຈກ່ອນ. ໂອ້ ປອບໃຈເນາະ. ຈະໄດ້ເພິ່ນຊິເສຍອົກເສຍໃຈນອນບໍ່ຫຼັບ. ໂອ້ຍເນາະ ຍັງບໍ່ໄດ້ຖາມແຕ່ຍາຍຂອງບ່າວນົງເນາະ ວ່າເພິ່ນຊິເປັນແນວໃດວ່າຊັ້ນນະ. ຢ່າມາເປີດເຜີຍ. ປິດໄວ້ກ່ອນເນາະ. ປິດໄວ້ກ່ອນ. ໂອ້ໂຫ ດຽວຂ່າວຊິກະຈາຍທົ່ວໝູ່ບ້ານ. ປິດໄວ້ກ່ອນວ່າພີ່ນ້ອງ. ໂອ້ ສາວພອນກໍຖືວ່າເພິ່ນຕັ້ງໃຈຢູ່ເດ້ພີ່ນ້ອງເນາະ. ແຕ່ເຮົາຍັງໜຸ່ມຍັງນ້ອຍ. ແມ່ນ. ກໍຍັງບໍ່ພ້ອມ. ຍັງມີພ້ອມຫຼາຍຢ່າງວ່າຊັ້ນຊະເນາະ. ເພິ່ນກະ ບໍ່ຢາກໃຫ້ເພິ່ນມາລຳບາກ. ແມ່ນ ແຕ່ວ່າເພິ່ນມາລຳບາກ ແຮ່ງຊິລຳບາກກວ່າເກົ່າອີກ. ລຳບາກກວ່າເກົ່າ ຢ້ານຢູ່ໄດ້ບໍ່ດົນ. ແມ່ນ. ເອົ້າ ພໍ່ແມ່ພີ່ນ້ອງ ໄດ້ຍິນຈາກປາກບ່າວນົງແລ້ວເດີ ບັດນີ້ເດີເນາະ. ໂດຍ. ຄລິບນີ້ບ່າວບັງອາດຈະເຮັດເປັນໄຮໄລໃຫ້ເບິ່ງເລີຍເນາະ ວ່າບ່າວບັງ ອັນວ່າບ່າວນົງເວົ້າອີກເທື່ອໜຶ່ງຫັ້ນນະເນາະ. ເອົາ ໄປພີ່ນ້ອງ ສ່ຳນີ້ແຫຼະ ໄປ. ໂອເຄ. ຂອບໃຈບ່າວນົງ. ໂດຍ ກັບກ່ອນບາດນີ້. ຕອນນີ້ກໍມາຮອດເຮືອນແລ້ວພີ່ນ້ອງ ກໍໄດ້ຖາມບ່າວນົງແລ້ວເນາະ ເພິ່ນກໍໄດ້ບອກແລ້ວນະ FC ທຸກຄົນ ກໍຢາກໃຫ້ແບບ FC ເຂົ້າໄປຕາມທີ່ເພິ່ນບອກຫັ້ນແຫຼະເນາະ ກໍໜ້າຈະເຫັນ ຖ້າບໍ່ເຫັນກໍຄົ້ນຫາທາງເຟສບຸກບ່າວບັງເນາະ ບ່າວບັງ ແລ້ວກໍເປັນພາສາໄທນັ້ນແຫຼະ ກໍຈະເຫັນເລີຍທຸກຄົນເນາະ. ຄັນບໍ່ເຫັນກໍແອັດມາທາງຂ້ອຍແຫຼະ ຂ້ອຍກໍຈະສົ່ງລິ້ງໄປໃຫ້ ແລ້ວກໍເຈົ້າກົດເຂົ້າລິ້ງ ແລ້ວກໍຈະເຫັນເຟສຂອງເພິ່ນເລີຍນະ. ທັກມາໄດ້ເດີພໍ່ແມ່ພີ່ນ້ອງເດີ. ແຕ່ວ່າມື້ນີ້ບ່າວບັງບໍ່ໄດ້ໄປເນາະ ຕິດພາລະກິດ ແລ້ວກໍບໍ່ໄດ້ໄປນຳເພິ່ນ. ຄລິບໜ້າພໍ້ກັນໃໝ່ພໍ່ແມ່ພີ່ນ້ອງ. ຂອບຄຸນ ຂອບຄຸນທີ່ຮັບຊົມ ແລະ ຕິດຕາມ. ວິດີໂອໜ້າພໍ້ກັນໃໝ່. ສະຫວັດດີຄັບ.